ພີ່ນ້ອງ ດັງຟືນດັງໄຟກໍໄດ້. ໃຜມາເຮັດໃຫ້ລຸງໝໍ? ລູກສາວ ສາວກອງຄຳ. ເຂົ້ານ້ຳຊ້ຳປາ ອາຫານແຫ້ງ ຊັ້ນວາງຂອງ. ອັນນີ້ບໍ່ອາຫານ? ໂອ້ ຕົ້ມເຂົ້າ ຕົ້ມເຂົ້າກິນ. ເອົ້າ ໃຜສະລ້າງຖ້ວຍລ້າງບ່ວງໃຫ້ອັນນີ້? ກອງ. ໂອ້ ມີຈັກແຜບາດເຈັບຫະ? ສາມ. ໃຊ່ແນ່. ນີ້ເດ້ນີ້ ນີ້ກໍແຕກ ແຕກນີ້. ໂອ້ ຕົວນີ້ອີກ ສອກກໍແຕກ ແຕກ ຫົວນີ້ກໍແຕກ ຫົວກໍແຕກ ຫົວກໍແຕກ. ປະໂທ້ ລົ້ມໃນໃສຫັ້ນນະ? ລົ້ມແນວນີ້ແຫຼະ. ໂອ້ ເລືອດຢູ່ ຢາຢູ່ນີ້ ເປັນຫຍັງຄືບໍ່ໃຫ້ເຂົາລ້າງແດ່ນີ້? ບໍ່ທັນໄດ້ລ້າງ. ເຈົ້າມາແຕ່ໃສຈຶ່ງວ່າລົ້ມຫົວພາດພື້ນ? ອອກມາແຕ່ນອກ ອອກມາແຕ່ໃນນະ ອອກມາແຕ່ໃນນັ້ນ ວ່າຊິມານັ່ງຢູ່ຕຽງນີ້ ບໍ່ທັນຮອດ ລົ້ມຄ້ອນຂວິດໂລດ ບໍ່ໄດ້ເປັນໝິ່ງເປັນເວັນໃດ ຕັ້ງຈາມ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍເນາະ ໂດຍ ສະບາຍດີເດີເນາະ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກະແວະວຽນມາຢ້ຽມລຸງໝໍ ພີ່ນ້ອງເອີຍ. ກໍຄືໄດ້ຂ່າວ ເພິ່ນສົ່ງຂ່າວໄປພີ່ນ້ອງເອີຍ ວ່າທ່ານໝໍນະບໍ່ສະບາຍວ່າຊັ້ນ ບໍ່ຮູ້ວ່າເປັນຫຍັງຂຶ້ນ ລົ້ມບໍ່ ປະຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ເຮົາກໍເລີຍຖືໂອກາດນີ້ມາຢ້ຽມເພິ່ນເລີຍມື້ນີ້ເນາະ. ເພິ່ນກໍຢູ່ເຮືອນຜູ້ດຽວ ມາຮອດ ບ່າວບອດກໍຂັບລົດເຂົ້າໄປແລ້ວ ຖາມເພິ່ນແລ້ວວ່າຢູ່ເຮືອນຜູ້ດຽວ ເພິ່ນວ່າຄືເກົ່າ. ໜຸ່ມລັນກໍຈັກໄປທາງໃດ ຈັກເພິ່ນຢູ່ກິນເຂົ້າກິນນ້ຳຈັ່ງໃດ ບໍ່ໄດ້ມີໃຜດູແລເດ້ພີ່ນ້ອງເອີຍ. ບໍ່ແມ່ນໄດ້ວ່າຫາກໍບໍ່ມີຜູ້ດູແລຕອນພິການນີ້ພີ່ນ້ອງ ຕັ້ງແຕ່ກ່ອນກໍ ຖ້າໃຜໄດ້ຕິດຕາມນີ້ ເພິ່ນຊິຮູ້ວ່າເພິ່ນເປັນຕົວຜູ້ດຽວພີ່ນ້ອງ. ສາເຫດທີ່ຈັ່ງໄດ້ບ່າວບອດເຮັດເຮືອນໃຫ້ຫຼັງນີ້ພີ່ນ້ອງເອີຍ ບ່າວບອດເປັນສະພານບຸນນັ້ນລະ ເວົ້າງ່າຍໆຊະ ເຮັດເຮືອນຫຼັງນີ້ໃຫ້ເນາະ. ບ່າວບອດເຮັດເອງເດ້ນີ້ພີ່ນ້ອງເອີຍ ກັບຊ່າງວຽງ ເຮືອນຫຼັງນີ້ ບ່າວບອດເຮັດກັບຊ່າງວຽງ ແລ້ວກໍເບົາລິນີ້ແຫຼະເນາະ ຕອນນະ ຍາມຊ່ວງສົງການ ເຮັດລຸຍປະມານເດືອນໜຶ່ງ ຫຼັງນີ້ບໍ່ຮອດເດືອນຄັກ ລຽບຮ້ອຍພີ່ນ້ອງ ເຮືອນປູນ. ກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ. ຊ່ວງບ່າວບອດລົດພາທ່ານໝໍລົ້ມນີ້ລະ ແລ້ວກໍເລີຍຊ່ວງວິກິດ ບ່າວບອດ ໂອ້ ຍອມຮັບວ່າຕອນນັ້ນບ່າວບອດນະ ຄິດຫຍັງບໍ່ອອກ ບອກບໍ່ຖືກ ແລ້ວກໍວິກິດອີ່ຫຼີອີ່ຫຼໍ. ແລ້ວກໍພໍໄດ້ອັນທາງແມ່ໃຈບຸນຜູ້ໜຶ່ງເພິ່ນຊ່ອຍຊູອຸ້ມເນາະ ແລ້ວກໍຈົນບ່າວບອດລືມຕາອ້າປາກໄດ້ເທົ່າຄູ່ມື້ນີ້ພີ່ນ້ອງເອີຍ ມີຊີວິດຕໍ່ມາ ແລ້ວກໍຢູ່ໄດ້ໃຊ້ຊີວິດປົກກະຕິເທົ່າຄູ່ມື້ນີ້. ຖ້າບໍ່ມີແມ່ຮັກຕອນນັ້ນເພິ່ນຍື່ນມືເຂົ້າມາຊ່ອຍນີ້ ບ່າວບອດຊິເວົ້າຕົງໆເດີເນາະ ເງີຍຄໍບໍ່ໄດ້ເລີຍເນາະ. ບ່າວບອດກໍບໍ່ໄດ້ເຄີຍລືມບຸນຄຸນເພິ່ນ ທີ່ເພິ່ນຍື່ນມືມາຊ່ອຍໃນຍາມທີ່ເຮົາລຳບາກທີ່ສຸດໃນຊີວິດເນາະ. ຂອບບຸນຂອບຄຸນເພິ່ນຫຼາຍໆເນາະ. ແລ້ວກໍມີອ້າຍສົມປະດິດເນາະ ເພິ່ນຊ່ອຍໃນເວລານັ້ນນະ ແຕ່ວ່າດຽວນີ້ເພິ່ນກໍເຫັນເຮົາຢູ່ໄດ້ແລ້ວກໍເພິ່ນກໍບໍ່ໄດ້ຕິດຕໍ່ຄຸຍກັນແລ້ວເນາະ ກໍຂອບບຸນຂອບຄຸນເພິ່ນເນາະ. ອັນນີ້ກໍໄດ້ເນາະ ຄູ່ມື້ນີ້ ບ່າວບອດກໍລືມຕາອ້າປາກໄດ້ຍ້ອນ FC ໃຫ້ກຳລັງໃຈຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຮັກແພງເຮົາລະເນາະ. ບ່າວບອດກໍຍັງມີແຜນການໂຄງການຊິລ້ຽງໄກ່ຢູ່ພີ່ນ້ອງ ແຕ່ວ່າເບິດຝົນຈັກໜ້ອຍກ່ອນເນາະ. ທາງປ້າແຫວນເພິ່ນວ່າຢາກໃຫ້ລ້ຽງໄກ່ ພໍໄດ້ໃຫ້ລູກໃຫ້ເມຍໄດ້ອາຊີບເສີມ ເພິ່ນວ່າຢູ່ເຮືອນຢູ່ຊານ. ບ່າວບອດກໍຍັງເກັບເງິນສ່ວນທີ່ເພິ່ນເອົາໃຫ້ມາເຮັດຄອກໄກ່ນະໄວ້ຢູ່ພີ່ນ້ອງເອີຍ ໄວ້ວ່າເບິດຝົນ ຫຼືວ່າເບົາບາງຝົນ ເຮົາກໍຊິດຳເນີນການລ້ຽງໄກ່ຕາມທີ່ເຮົາກໍຢາກລ້ຽງຢູ່ແລ້ວຫັ້ນນະ ເພາະວ່າເຮົາກໍຢາກມີອາຊີບຢູ່ແລ້ວ. ກໍຖ້າເບິ່ງພີ່ນ້ອງວ່າຊິເປັນແນວໃດເລື່ອງນີ້. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ເຂົ້າໄປຫາລຸງໝໍກັນເລີຍພີ່ນ້ອງເອີຍ. ໂອ້ ລາວຢູ່ເຮືອນຜູ້ດຽວ ຈັກກິນເຂົ້າກິນນ້ຳກັບຫຍັງພີ່ນ້ອງເອີຍ ກໍບໍ່ຈັກນຳເພິ່ນ. ອັນນີ້ກໍໄດ້ ອັນນີ້ນັ່ງອຳຕາມຢູ່ ບ່າວບອດກໍເອົາລົດເຂົ້າມາຈອດນີ້ ເພາະວ່າມັນແດດເດ້ພີ່ນ້ອງເນາະ. ສະບາຍດີເດີລຸງໝໍເດີ. ເອົ້າ ລືມເບິ່ງຫົວໂລ້ນຄັກແທ້ນີ້ ຮະ ຄືວ່າຫົວໂລ້ນຄັກແທ້. ໃຜຕັດໃຫ້? ຍາພໍ່ ຍາພໍ່ຕັດໃຫ້. ຍາພໍ່. ໂດຍ. ອ້າວ ຍາພໍ່ຕັດໃຫ້. ຕັດໃຫ້. ທຳມະດາບໍ່ ລະດັບຫຼວງພໍ່ເດີມາຕັດໃຫ້ ອັນນີ້ພີ່ນ້ອງ. ລົ້ມ. ນັ້ນລະ ຂ້ອຍແວະມາຢ້ຽມ ລົ້ມ. ເປັນໃດຊະ ມື້ນີ້ກິນເຂົ້າກິນນ້ຳກັບຫຍັງ? ຍັງ ຕອນທ່ຽງຍັງບໍ່ທັນໄດ້ກິນ. ກິນບໍ່ນ້ຳເຢັນນີ້? ກິນ. ຊິໄຂໃຫ້ ຂ້ອຍຊິກິນຂວດໜຶ່ງ ເຈົ້າກິນຂວດໜຶ່ງ. ກິນເນາະ. ກິນ. ຊິໄຂໃຫ້ເດີ ຄັນກິນ. ຂ້ອຍມາ ຂ້ອຍຕ້ອງມີແນວຕ້ອນເຈົ້າຢູ່ແລ້ວ ພໍໄດ້ກິນ. ລົ້ມຫົວແຕກ. ເອີ ຫົວແຕກ. ລົ້ມຢູ່ໃສລະ? ນັ້ນນີ້ເລີຍ. ລົ້ມນັ້ນນີ້. ແຂນສອງແລ້ວກໍແຕກ. ໄປເຮັດແບບໃດຈັ່ງລົ້ມ? ຂ້ອຍບໍ່ເຂົ້າໃຈແທ້ນີ້. ຈາມ. ຈາມ. ຈາມແລ້ວ ວ່າຈະມານັ່ງນັ້ນນີ້ແລ້ວ ມັນບໍ່ທັນນັ່ງບາດນີ້. ອ້າວ ຜ່າມັນນີ້ ເກືອບບໍ່ລອດເນາະ. ໂອ້ ເປັນຈັ່ງໃດຊະ ຢູ່ຜູ້ດຽວນີ້ ໃຜດັງຟືນດັງໄຟນະ? ອີກອງ. ອີກອງ ລູກສາວເຈົ້ານະ? ລູກສາວ. ອ້າວ ມັນມາບໍ່? ມາ ມາ ມັນກໍມາຕົ້ມເຂົ້າໃຫ້ແລ້ວກໍເມືອ. ລູກສາວເຈົ້ານະມາເສີຍ. ມາສອງມື້ ມາຕົ້ມເຂົ້າໃຫ້ ອັນຕົ້ມເຂົ້າໃຫ້ ດັງໄຟຕົ້ມນ້ຳແລ້ວເມືອ. ກໍພໍໄດ້ໃຊ້ແລ້ວເດ້ຮະ. ພໍໄດ້ໃຊ້ມັນຢູ່. ມັນມາ. ນາງກອງນີ້ເປັນລູກແທ້ໆຂອງເຈົ້າ. ລູກແທ້. ນີ້ລະ ເຊື້ອເພິ່ນບໍ່ຖິ້ມ ບັດຜົນສຸດທ້າຍເນາະ. ໃຫຍ່ມັນກໍມາເນາະ. ມາສອງມື້ນັ້ນມາ. ແລ້ວກິນຫຍັງຊັ້ນນະ ໃນຊ່ວງອາການໂຄມ່ານີ້? ບໍ່ມີໄດ້ກິນ ນ້ຳໝໍ້ ຕົ້ມເຂົ້າກິນນ້ຳໝໍ້. ແມ່ນບໍ່? ຍ່າງໄດ້ຢູ່ບໍ່ເຈົ້າກໍໄດ້? ໄດ້ກໍໄປຊັ້ນແຫຼະ. ເບິ່ງ ຊິໃຫ້ FC ພາ FC ເບິ່ງເນາະ. ນີ້ພີ່ນ້ອງ ເບິ່ງ ອັນນີ້ເປັນໂຕະເຈົ້າເອົາມາແຕ່ໃສກໍ? ເອົາມາແຕ່ເຮືອນຫຼັງເກົ່າ. ແຕ່ຄາວເຈົ້າເປັນທ່ານໝໍ. ແຕ່ຄາວນັ້ນ ແຕ່ຄາວສັກຢາໄດ້. ນີ້ລະໂຕະຊັ້ນວາງປຶ້ມວາງຢາ ທີ່ວ່າເພິ່ນຍັງເປັນແພດເປັນໝໍຕອນນັ້ນເນາະ. ໂດຍ. ເລີຍເອົາມາໃຊ້ຢູ່ເຮືອນນີ້. ມາໃຊ້ຢູ່ນີ້. ນີ້ບໍ່ຕົ້ມເຂົ້າກິນ? ໂອ້ ຕົ້ມໃສ່ຫຍັງລຸງໝໍ? ຕົ້ມທຳມະດານີ້ແຫຼະ. ຖ້ວຍໃຜບະລ້າງນີ້ ຖ້ວຍບ່ວງ? ກອງ. ລູກສາວ. ມາລ້າງໃຫ້ ແລ້ວກໍເມືອ ສອງມື້ແລ້ວມາ. ແລ້ວນ້ຳໃນເດ້? ເອີ ກໍ ໃຜຕົ້ມ? ລູກສາວ. ເອີ ອີກອງ. ຟືນພ້ອມໃຜຫານີ້? ລູກສາວເບິດ. ລູກສາວນີ້ມັນບໍ່ມີຮອດຖ່ານ ບໍ່ມີຮອດຖ່ານ ເບິດຖ່ານ. ຕົ້ມ. ໂອ້ ເຈົ້າລະໄປໃສກໍບໍ່ໄດ້ດຽວນີ້ເນາະ. ບໍ່ໄດ້. ອ້າວ ມື້ນີ້ລະກິນຕົ້ມເຂົ້ານີ້. ຕົ້ມເຂົ້າ. ປາດໂທ້ ໃຄແນ່ແຕ່ນ້ຳໃນໃຊ້ຍາມຝົນຍາມນີ້ເນາະ. ໃຊ້ຍາມຝົນ. ຊ່າງປື້ເຮັດໃຫ້ເນາະ. ເຮົາຖາມຕົງໆ ເຈົ້າກະຄິດເຫັນຢູ່ບໍ່ ຜູ້ເຮັດເຮືອນຊ່ອຍເຫຼືອເຈົ້າຈົນໄດ້ເຮືອນຫຼັງນີ້? ຄິດຢູ່ ຄິດເຫັນຫັ້ນແຫຼະ ບໍ່ໄດ້ລືມເພິ່ນແຫຼະ. ເຮັດເຮືອນເຮັດຊານໃຫ້ຢູ່ໃຫ້ເຊົາ ໃຫ້ຢູ່ໃຫ້ນອນ. ສາທຸ ບຸນໃຫ້ເພິ່ນ ບຸນຄ້ຳບຸນຊູ ຢູ່ດີມີແຮງຕະຫຼອດປອດໄພເບິດທຸກຜູ້ທຸກຄົນ ລະເຮືອນລະຄອບຄົວເພິ່ນ ໃຫ້ເພິ່ນຢູ່ດີມີແຮງ. ພໍໄດ້ເຮືອນໄດ້ຊານ ໄດ້ຢູ່ໄດ້ເຊົາ ໄດ້ບ່ອນຕາຍໃສ່ ເວົ້າຊັ້ນຊະ. ລູກສາວເຈົ້າກໍຊິມາຢູ່ຕາມຄຳເວົ້າອີ່ຫຼີເດ້ ຄັນວ່າມັນມາຢູ່ເນາະ. ມາຢູ່. ຄືບໍ່ໃຫ້ຂ້ອຍຖ່າຍຄລິບແດ່ ສາມາດກໍໄດ້ ອາຍບໍ່ ຫຼືວ່າໃດ? ຍັງວ່ານັ້ນແຫຼະ ບໍ່ໄດ້ໄປບອກມັນ ໄປບອກມັນກໍມາຢູ່ດອກ. ມາຢູ່ ວ່າກັນ. ເປັນໃດ ໄຟໂຊລາຂ້ອຍຊື້ມາໃຫ້ຍັງຮຸ່ງຢູ່ບໍ່? ຮຸ່ງຢູ່. ດອກຂອງບ່າວຈ້ອຍຊື້ມາເດ້ຊະ. ເພິ່ນເອົາໄປເບິດ. ໃຜເອົາໄປ? ເພິ່ນນັ້ນແຫຼະ. ຈັກໃຜເນາະ. ບໍ່ຈັກ. ພີ່ນ້ອງ ມີແຕ່ດອກຍາວມາ. ດອກເນາະ ເຫຼືອດອກດຽວບາດນີ້ເນາະ. ດອກໄຜ່ກໍໄດ້ ພໍແຕ່ຂ້ອຍຊື້ມາຫັ້ນ. ຫຸງເຂົ້າ ຕົ້ມເຂົ້າກິນ. ຄຳກອງມັນເປັນຜູ້ຍິງ ເປັນແສບເປັນສາວເນາະ ຄັນຊິມາຢູ່ກໍບໍ່ຄືເນາະ. ມັນຍັງນ້ອຍແດ່ ແລ້ວມັນໃຫຍ່ 12 13 ປີໄດ້ນະມາ. 13 ປີ. ແລ້ວກໍປີໜ້ານີ້ ປີຊິມານີ້ກໍໄປ ມ.ພຸ້ນແຫຼະ ມັນກໍໄດ້ຮຽນ. ອ່ານເປັນຢູ່ບໍ່ລະ? ບໍ່ໄດ້ໄປດອກ ໃຜຊິສົ່ງຮຽນເຈົ້າກໍໄດ້. ມັນບໍ່ມີຜູ້ສົ່ງ. ບໍ່ມີຜູ້ສົ່ງ ອອກຮຽນມາຢູ່ນຳເຈົ້ານີ້ເດີ. ມັນກໍຊິໄດ້ໄປກັບລົດເລີບ ຈັ່ງມັນກໍບໍ່ມີຄືບ້ານຄືເມືອງໝູ່ ມັນກໍຊິຢ່າແຫຼະ. ດູສະອາດຕາຂຶ້ນລຸງໝໍ ຫົວໂລ້ນນີ້. ຮະ? ຫົວໂລ້ນນີ້ດູສະອາດຕາຂຶ້ນ. ລົ້ມຫົວແຕກ ເຈົ້າຢູ່ກັບໃຜ ຜົມລົ້ມນະ? ຜູ້ດຽວ ມັນກໍເລືອດ ເລືອດແຖວນີ້ບໍ່ໄດ້ລ້າງອອກເລີຍ. ເຈົ້າອອກມາແຕ່ຫ້ອງນ້ຳບໍ່? ຄືຈາມ ບໍ່ແມ່ນ ມາຍ່າງມາແລ້ວຈາມ ແລ້ວມັນຈະຈາມ ແລ້ວມັນຈະມານັ່ງຢູ່ຕຽງນີ້ ແລ້ວມຶນຢູ່ວ່າເລີຍ ແລ້ວມຶນ ແລ້ວບໍ່ທັນຮອດ ບໍ່ທັນຮອດເດ້ ຕາມກ່ອນນະ ລົດຂວິດໂລດ ຫົວວັດແຜ່ນພື້ນ ຫົວວັດຜານີ້ ຫົວວັດຜາ ເກືອບເອົາໄປຖິ້ມເນາະ ຄົນປະລົ້ມປະງ່າງເລີຍ ແບບ ຫ້ອງຍາພໍ່ໂລດ ໂອ້ ເປັນຫຍັງວະ ລູກມາເຮັດໃຫ້ກິນກໍຈັກກິນຫຍັງເນາະ. ບໍ່ມີແລ້ວ ຄົນເບິດຄົນເຫຍົາ ພິການບາດນີ້ພີ່ນ້ອງ. ມີບຸນມີບາບມີເວນກຳຕໍ່ກັນລຸງໝໍເອີຍ ເຮົານະ. ຂ້ອຍກໍບໍ່ໄດ້ນັ້ນ ເຮັດໄດ້ມັນເປັນເດ້ ໃຜຊິຢາກໃຫ້ເປັນເນາະ ໃຜຊິຢາກໃຫ້ເປັນ. ຖາມວ່າເຮັດກິນຫຍັງ ມີ ບໍ່ມີແລ້ວ ວ່າຕົ້ມເຂົ້າຢ່ານາງເອີຍວ່າ ຕົ້ມເຂົ້າໃຫ້ພໍ່ແດ່ວ່າ. ວ່າຈ້ອຍລາວກໍມາຢ້ຽມຢູ່ບໍ່? ມາແຕ່ດົນ ມາແຕ່ພ້ອມຂ້ອຍພຸ້ນ. ມາແຕ່ພຸ້ນ ວານນີ້ລາວຄືມາ ບໍ່ເຫັນເດ້ ແຕ່ລາວບໍ່ໄດ້ມາແວ່ບໍ່? ກິນແມ່ ນ້ຳມັນຢາກເຢັນບໍ່ໄດ້ແຊບເດ້. ກິນ ຫຼືບໍ່ຢາກບໍ່ນ້ຳແບບນີ້? ກິນ ຢາກຄືກັນ ຂ້ອຍກິນຢູ່. ມັນຊິໄຂໃຫ້ນີ້ ແລ້ວໄຂ ເວົ້າຂ້ອຍອັດນະ ໄຂກໍໄດ້ຢູ່. ຂ້ອຍກິນ ຢາກກິນ. ແຕ່ລະມື້ນີ້ ນອກຈາກລູກສາວແລ້ວ ມີໃຜມາຢ້ຽມ? ບໍ່ມີ ບໍ່ມີເລີຍ. ບໍ່ມີ ນອກແຕ່ບ່າວຈ້ອຍ ບ່າວບອດ ໄອ້ກອງນີ້ ກອງສອງເທື່ອແລ້ວມາມື້ນີ້. ໃຜ ລູກສາວຫະ? ໂອ້ ມາຕົ້ມນ້ຳແລ້ວກໍເພິ່ນມັນປົງ ປົງໝໍ້ແລ້ວກໍອາບນ້ຳແລ້ວກໍນອນຢູ່ນີ້. ໃຄຢູ່ ຄືຢູ່ເຮືອນເຈົ້າມີຄົບເນາະ. ນ້ຳ ແລ້ວກໍເຄື່ອງຄົວຕ່າງໆ ມີຄົບນະ ໃຊ້ຊີວິດໄດ້ປົກກະຕິເນາະ. ມີເຮືອນຄົວຫັ້ນເດ້ ຝົນຕົກເຂົ້າມາດັງຢູ່ພີ້ກໍດີ. ອອກພື້ນກໍເບິດລະ ຫາບາດນີ້ ຈັກແນວເວົ້າລະ ອຸກໃຈເນາະ ນັ້ນວ່າ ຂ້ອຍກໍສາວແຕງອ່ອນເລົ່າໃຫ້ຟັງທີ່ນີ້ກໍໄດ້ ວ່າເຈົ້າລົ້ມ. ລົ້ມຫົວ ແຕກ ແລ້ວກໍບໍ່ມາຢ້ຽມເຈົ້າເນາະ. ຫົວແຕກ ບໍ່ຢ້ຽມເຈົ້າບໍ່ ສາວແຕງອ່ອນນະ. ເຈົ້າຢາກໃຫ້ລາວມາຢ້ຽມບໍ່? ເອີ ມາ ຢາກມາ ມັນຈັ່ງມີກຳລັງໃຈເນາະ. ຫົວແຕກ ອັນນີ້ກໍແຕກ ແຂນສອກ ແຂນສອກກໍແຕກອີກ ແຕກອີກ. ລົ້ມໄດ້ຈັກມື້ແລ້ວດຽວນີ້? ເອີ ໄດ້ສອງສາມວັນນີ້ແຫຼະ ຫຼັງຈາກທີ່ເຈົ້າເມືອນະ. ໂອ້ ອັນນີ້ກໍແຕກອີກ ແຕກອີກ ສອກກໍແຕກ ແຕກ ຫົວນີ້ກໍແຕກ ຫົວກໍແຕກ ປາດໂທ້ ລົ້ມ ວ່າອາການຢູ່ໃນໂຄມ່າເນາະ. ມາຍ່າງມານີ້ນະ ວ່າຊິຈາມ ວ່າຊິຈາມ ຢາກມານັ່ງຊິຈາມ ບໍ່ທັນຮອດ ຄິດໂລດ ໂອ້ ເຄັ່ງແຮງແທ້. ສີຂຽວນີ້ ເຮືອນນີ້ບໍ່ຕາຍສີເນາະ ຂຽວຢູ່ຫັ້ນເນາະ. ຂຽວຢູ່ຫັ້ນ ຄັກບໍ່? ຄັກຫັ້ນແຫຼະ ເຮືອນເພິ່ນຢູ່ປ່າ ຂຽວຊ່ຳພຸ່ມໄມ້. ຄັກນັ້ນແຫຼະ. ສົມເຈົ້າຢາກໄດ້ອີ່ຫຼີເນາະ. ຜູ້ໃຫຍ່ນະ ເພິ່ນກໍເຮັດໃຫ້ສົມໃຈເນາະ. ນີ້ລະພີ່ນ້ອງ FC ເພິ່ນເມັ້ນວ່າ ບໍ່ ບອດນີ້ບໍ່ໄດ້ເປັນສະພານບຸນດອກ ເພິ່ນວ່າ. ເຮືອນຫຼັງນີ້ກໍໃຜເປັນສະພານບຸນເຈົ້າວ່າ? ບ່າວບອດ ເຮັດໃຫ້ເຈົ້າ ບ່າວບອດ ບ່າວໂອລີ ບ່າວວຽງ. ຜູ້ບໍ່ມັກເຮົາ ເພິ່ນເວົ້າແນວໃດ ເພິ່ນກໍເວົ້າແລ້ວເນາະ. ເວົ້າຄັບ ແມ່ໃຫຍ່ໃຈບຸນນັ້ນແຫຼະ ເຈົ້າໃຫ້ເພິ່ນຢູ່ດີມີແຮງ. ເລື່ອງເງິນເລື່ອງຄຳນີ້ ເພິ່ນໃຫ້ເຮັດຊ່ຳໃດ ເຮົາກໍເຮັດໄດ້ຊ່ຳນັ້ນໄດ໋. ແມ່ນແຫຼະ. ເພາະວ່າເພິ່ນໃຫ້ຊື້ຫຍັງ ເຮົາບັດຮູ້ກັນກັບເພິ່ນນີ້ ເຮົາບອກເພິ່ນວ່າ ໂຕນັ້ນລາຄານັ້ນ ໂຕນີ້ລາຄານີ້ຫັ້ນນະ. ເນາະ. ເປັນເພິ່ນສະໝ້ອຍຢູ່ເດເນາະ. ຫື? ເພິ່ນຢູ່ດີມີແຮງຢູ່ລະຫວາ? ແມ່ນ ຢູ່ດີມີແຮງຢູ່ ແຕ່ວ່າຂ້ອຍກໍບໍ່ໄດ້ຄຸຍກັບເພິ່ນດອກ ເຫັນເພິ່ນເຄື່ອນໄຫວເມັ້ນນັ້ນເມັ້ນນີ້ຢູ່ນະ. ກໍດີໃຈຢູ່ ເພິ່ນຊວນເອົາໃນຍາມທີ່ເຮົາລົ້ມເນາະ. ເຮົາລຸກໄດ້ໄປເປັນແລ້ວກໍ ເຮົາກໍບໍ່ຢາກໃຫ້ເພິ່ນຊວນເຮົາປານໃດ ເຮົາກໍເກງໃຈເພິ່ນ. ບໍ່ແມ່ນຫຍັງດອກ ເກງໃຈນະ. ເພິ່ນຊວນໃນທີ່ຍາມເຮົາລົ້ມລະເດ້. ພີ່ນ້ອງເອີຍ ຮູ້ສຶກດີໃຈ ແຕ່ວ່າເຮົາກໍຊິດູແລກັນໄປຢູ່ນີ້ແຫຼະ ກັບທ່ານໝໍກໍໄດ້. ກໍໄດ້ອັນນັ້ນເນາະ ລຸງໝໍ. ພໍໄດ້ສ້າງເບິດບຸນເນາະ. ເຮັດໃດລຸງໝໍ ບໍ່ໄດ້ຜັນເລກຜັນເບີບໍ່? ບໍ່ໄດ້ຜັນຫຍັງ. ບໍ່ຜັນຫຍັງ. ນີ້ ມີເອົາໄວ້ຕົ້ມກິນເດີລຸງໝໍ. ໂດຍ ສາມຖົງກິນອີ່ມຢູ່ລະຫວາ ຜູ້ດຽວກໍໄດ້. ໄວ້ນີ້ເນາະ. ໄວ້ຫັ້ນແຫຼະ. ເດີໜ້າຕາໄດ໋. ເຫັນໜ້າຂ້ອຍລະ ສ່ຳເຫັນລູກຊາຍນະ. ເຈົ້າກໍໄດ້ ແມ່ນ ດີໃຈ ມາຢ້ຽມມາຄອຍ ບໍ່ມີໃຜມາໃກ້ມາທັດ ນອນຢູ່ກະຫຼອກຢູ່ຜູ້ດຽວຢູ່ນີ້ແຫຼະ. ຄຳສົມມຸດວ່າໃນມື້ນັ້ນເນາະ ບໍ່ມີເຮືອນມີຊານຢູ່ເນາະລຸງໝໍ. ຈັກຊິຢູ່ໃສດຽວນີ້ເນາະ. ບໍ່ຈັກ ໄຫ້ຢູ່ໂກນຫ້ວຍພຸ້ນເບາະ. ບໍ່ຍັງເປັນຄົນແລ້ວ ເຈົ້າວ່ານະ ບໍ່ຍັງຢືນຊ່ຳນີ້ຊ້ຳ ເຈົ້າບໍ່ລອດແລ້ວເນາະ. ໄປບໍ່ລອດແລ້ວ ບໍ່ມີບ່ອນຢູ່ເດ້. ອັນນັ້ນໄຫ້ຢູ່ໂຊກເດ້. ອັນນີ້ເພິ່ນຍັງ ແມ່ໃຫຍ່ໃຈບຸນເພິ່ນຄິດເຫັນເປັນໄປ ເພິ່ນ ຊື່ຂອງເພິ່ນນະ ບໍ່ມີໃຜຮູ້ຈັກເລີຍໃດ໋ ນອກຈາກຂ້ອຍຜູ້ດຽວ. ຜູ້ເຮັດເຮືອນນີ້ນະ ເພາະວ່າຫຍັງ? ເພາະວ່າຍາດຕິພີ່ນ້ອງເພິ່ນຫຼາຍຢູ່ເມືອງລາວຫັ້ນນະ. ຄັນເອີ່ຍໄປມັນກະຊິຢ້ານເອື້ອຍນ້ອງເພິ່ນບໍ່ພໍໃຈແດ່ເນາະ. ກະເຂົ້າໃຈເພິ່ນ ອັນນີ້ກໍໄດ້. ຮູ້ແຕ່ເຮົາກໍພໍເນາະ. ເພາະວ່າເພິ່ນກະຊ່ອຍດ້ວຍຈິດໃຈຫັ້ນນະ. ເພິ່ນເຫັນທີ່ວ່າຢູ່ໄດ້ຢູ່ລອດເທົ່າຂະໜາດນີ້ກໍຖືວ່າໂອເຄແລ້ວເນາະ ລຸງໝໍ. ຖືວ່າສົມໃຈເພິ່ນລະນີ້. ໄດ້ຊ່ອຍເຫັນເຈົ້າໄດ້ຢູ່ພັກອາໄສ ມີຫ້ອງນ້ຳໃຊ້. ນ້ຳໃຊ້ ເຮືອນນອນ. ບ່ອນຕາຍໃສ່ ເວົ້າແປນໆກໍໄດ້. ບ່ອນຕາຍໃສ່ເຫາ ໂຍ ນອນນີ້ນະ. ລູກສາວກໍອັນນັ້ນເນາະ ມາເສີຍ ຂ້ອຍງຶດແຮງ. ມາ ມາດັງຟືນດັງໄຟ ຕົ້ມເຂົ້າຕົ້ມນ້ຳໃຫ້. 13 ປີນີ້ແຫຼະ ຮຽນຢູ່ ປ.5 ລາວຊິໄປ ມ. ວ່າບໍ່ໄດ້ໄປແລ້ວ ຕໍ່ກອງເອີຍວ່າ. ມາບອກພໍ່ ບໍ່ມີເງິນມີຄຳນີ້ແຫຼະ ວ່າພໍ່ກໍແບບນີ້ແຫຼະ. ໝູ່ຂີ່ລົດໂຕບຊິຍ່າງໄປພຸ້ນ ບ້ານອື່ນ ວ້າ ໂຕໄກ. ແລ້ວຂ້ອຍຖ່າຍພໍ່ເຖົ້າສຸນທອນກໍ ຕອນນັ້ນທ່ານໝໍນີ້ແຫຼະພີ່ນ້ອງ ເປີດສາກແລກເປັນທ່ານໝໍ ໄປຖ່າຍອັນ ໄປອັນປົວພໍ່ເຖົ້າສຸນທອນ ກໍຕະກີ້ຍັງບໍ່ໄດ້ເລື່ອງກັບລາວ ເວົ້າແບບເກງໃຈກັນແລ້ວເນາະ ເພິ່ນລຶ້ງແລ້ວເວົ້າຫົວ ເວົ້າຫົວ ນອນຕູບກະນອນຖ່າຍກັນ. ເຈົ້າຈື່ໄດ້ບໍ່? ຈື່ຢູ່ ໄດ້ຢູ່. ໂທໂລມມັນຈັກໂທມຄັນວາຍໄປເປັນຕື້ ອັນຄືຄູ່ມື້ນີ້ບອກວ່າຮ້າຍຫົວ ໂອ້ຍ ວ່າເຮັດເຊັ່ນກັນໂພດວ່າ. ເພິ່ນເປັນແພດບ້ານເດ້ເນາະ. ດຽວນີ້ເຂົາກໍມາ ລາງຄົນເຂົາມາຖາມຢູ່ ເຫັນເຂົາມາຖາມ ມີບໍ່? ເຂົາບໍ່ມີແລ້ວວ່າ ຢາຄາຊາໂລມຫັ້ນໃດ. ຢາເບັດ ຢານ້ຳ ຢາຫຍັງນະ ບໍ່ມີແລ້ວ ບໍ່ມີຄືເກົ່າແລ້ວວ່າ. ແບບວ່າຄັນຂາຍຢາເມັດຢາຫຍັງໄດ້ຢູ່ ຢາປາລາ ຢາດີຫວັດດີໄອແບບນີ້ເນາະ. ໄດ້ຢູ່. ເປີດຄລີນິກຂາຍຢາແບບເຂົາຂາຍຢາກິນຫັ້ນນະ. ແບບຢາເມັດຢານ້ຳນະໄດ້ ຢາເດັກນ້ອຍ ຮູ້ຈັກເນາະ ຮູ້ຈັກ. ແບບວ່າຖ້າມີຜູ້ຢາກໃຫ້ເຈົ້າພໍໄດ້ກິນໄດ້ຢູ່ນະ ເປີດໃຫ້ເຈົ້າຂາຍລະ ເບິດຢາລະ ຂ້ອຍພາເຂົາຊື້ແບບນີ້ນະ. ເອີ ໄດ້. ເພາະວ່າມາເຂົາ ເພາະວ່າຮູ້ຈັກກັນເບິດເຂດນີ້ເດ້ບາດນີ້. ເອີ ເພາະວ່າ ໄດ້ ຂ້ອຍຊິຖ່າຍໂພສໂປຣໂມດໃຫ້ນະ. ເອີ ໄດ້ ໄດ້. ລະລູກເຕົ້າກະ ລູກເຈົ້າມາຢູ່ກໍມີອາຊີບໄດ້ບາດນີ້ ເວລາໃຊ້ເຂົາລະ ເຂົາກໍຖາມເຈົ້າເນາະ. ເຂົາກໍມາຢູ່ນຳ ຄັນມີງານແບບນັ້ນນະ. ແບບນັ້ນ ມັນມາແລ້ວ ມັນກໍມາ ຄັນເຂົາຖາມວ່າເອົາຢານະ ເຮົາກໍບອກເອົາຢາໂຕນັ້ນໃຫ້ເຂົາແດ່ ເອົາຢາໂຕນັ້ນໃຫ້ແດ່ ເອົາໂຕນັ້ນໃຫ້ແດ່ ມັນກໍມີຢູ່ມີກິນແບບນັ້ນເນາະ. ຢາກຫຍັງກໍລູກແລ່ນໄປຊື້ມາໃຫ້ກິນກໍໄດ້ບາດນີ້. ໄດ້. ຢາກເຮັດບໍ່ແບບນັ້ນກໍໄດ້? ຢາກເຮັດຢູ່. ເພາະວ່າເຫິງໄດ໋ ຄົນຂ້າມຕາຍນີ້ກໍເນາະ ບໍ່ແມ່ນຊິຕາຍດຽວນີ້ ດຽວນີ້ຫາກໍອາຍຸເທົ່າໃດກໍ ຫວ່າງ 50 ນີ້ ຫັ້ນນະ ຍັງຢູ່ໄດ້ອີກເປັນ 50 ປີເນາະ. ເອີ ເປັນມີຢາເສັດ ຢານ້ຳ ຢາເມັດ ຢາແບບນີ້ບໍ່ນີ້ ມີກົດໄຫຼຍ້ອນແບບນີ້ ຢາແບບນີ້. ເອີ ເພາະວ່າຄັນເຮັດແບບນັ້ນບໍ່ແມ່ນຫຍັງດອກ ມັນທຶນສູງໂພດ. ມັນລະດັບ 20 ປາຍລ້ານພຸ້ນເນາະ. ແຕ່ສ່ຳນັ້ນແຫຼະ ລະດັບສ່ຳນັ້ນແຫຼະ. ເອີ ຈັ່ງເຮັດໄດ້. ເອີ ໄດ້ ຢານ້ຳ ຢາເມັດ ເພາະວ່າເຮົາຊັ້ນວາງຂອງ ເຮົາຊິອະນາໄມໂຕນີ້ນີ້ ວາງນີ້ເນາະ. ເອີ ໃສ່ກະປ໋ອງ ກະປ໋ອງວາງໄວ້ ວາງໄວ້. ເອີ ຢາດີໄຂ້ບໍ່ ດີໄອບໍ່ ເອີ ດີຫວັດບໍ່ເນາະ ເຈົ້າວາງໄວ້. ຢາທາແຜ ຢາຫຍັງຂາຍເບິດແລ້ວ. ຄົບເບິດແລ້ວ. ບໍ່ຂາຍແຕ່ຢາສັກນະ. ຢາສັກບໍ່ຂາຍ ຢາສັກ ເຮົາສັກບໍ່ເປັນໃນຄວາມໝາຍ. ຄັນມືນີ້ງັບໄດ້ນີ້ ແບບນີ້ຊິໄດ້ຢູ່. ໃສ່ແສງສະໂລມນະ ແທງປຶບ ແລ້ວກໍຕິດໃຫ້. ເຮືອນນີ້ໄດ້ແລ້ວເນາະ ສົມໃຈ. ສົມຢາກໄດ້ເຮືອນປູນອີ່ຫຼີ. ຊັ້ນຄົນເຕັມຢູ່ນີ້ໄດ໋ນີ້ ອັນພວກໄຂ້ພວກຫຍັງ ຄົນຢູ່ທົ່ງຢູ່ນາ ດຽວນີ້ເຂົາກໍຖາມຢູ່ ຄືບໍ່ເອົາມາໄວ້ແດ່ ເຂົາວ່າຢາເດັກນ້ອຍ ຢາດີໄຂ້ດີນະ. ເອີ ດີໄຂ້ເດັກນ້ອຍເນາະ ຢາດີໄຂ້ດີຫຍັງ ພວກງາດອກງາດຳນີ້ ພວກນີ້ເອົາມາ. ເຈົ້າມີໃບຮັບຮອງບໍ່? ມີ. ເປັນແພດປະຈຳບ້ານໄດ໋. ມີ. ມີຄັກແນ່. ມີ ຂາຍໄດ້. ຄັນເຈົ້າມີໃບຮັບຮອງແບບນັ້ນ ເພິ່ນວ່າຂຽນມະຕິລົງວ່າເປັນແພດປະຈຳບ້ານນີ້ ເຈົ້າຂາຍໄດ້ ໄດ້ແບບນັ້ນ. ໄດ້ ໄດ້. ມີຄັກແນ່ເນາະ. ມີຄັກແນ່. ຊັ້ນເຂົາຈັບແລ້ວ ເຈົ້າເລາະສັກຢາ ເລາະເຂົ້າຢາໃຫ້ຄົນຕອນນັ້ນເນາະ. ເຂົາຮອດບໍ່ສັກ. ເພາະເຂົາຈັບ ຄັນອັນບໍ່ມີໃບຮັບຮອງເນາະ. ເອີ ນີ້ຄັນເຮັດແບບນີ້ກະຫາທ່ານໝໍສຸກັນມາ ນັ້ນກະໄດ້ແລ້ວເລີຍ. ບ້ານ ເອີ ໃນບ້ານມາຢັ້ງຢືນ ແລ້ວກະທ່ານໝໍສຸກັນມາເນາະ. ເອີ ວ່າຕັ້ງຢູ່ນີ້ ແຫ່ງໜຶ່ງກະໄດ້ແຫຼະ ເພາະບ້ານມາແລ້ວກະໄດ້ແຫຼະ. ແຕ່ສັກນີ້ເຮົາບໍ່ສັກ ມີແຕ່ຂາຍ ເອີ ເຮົາບໍ່ ເອີ ຂາຍຢານ້ຳຢາເມັດນີ້. ເອີ ເຮົານີ້ກໍເວົ້າໄປມາລິມມາລອຍຊື່ດອກທ່ານໝໍ. ເອີ ເວົ້າຄວາມຝັນຊື່ໆເນາະ. ເອົ້າ ພີ່ນ້ອງ ຄລິບນີ້ກໍໄດ້ຍືດຍາວແລ້ວ ຊິຈົບຄລິບກ່ອນລຸງໝໍ. ໂດຍ. ມາຢ້ຽມມານີ້ກໍບໍ່ມີຫຍັງຫຼາຍ ຊ່ຳນີ້ລະລຸງໝໍເອີຍ. ໂດຍ. ນ້ຳເຢັນມາຕ້ອນ ແລ້ວກໍມີເນາະ ພໍໄດ້ ໂດຍ ຕົ້ມກິນ ຖ່າຍໃຫ້ FC ເບິ່ງເນາະ. ເກີດວ່າທ່ານໃດທີ່ຕົນສົງສານຢາກໃຫ້ລຸງໝໍໄດ້ມີຊີວິດຊີວາທີ່ຍືນຍາວກວ່ານີ້ກະເນາະ. ຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ. ເຮົາກະຈັກຊິວ່າແນວໃດລະ. ຢາແບບນີ້ເອົາມາເບິດ. ເອົາ ໂອເຄນະ ສະບາຍດີ ສະບາຍດີ. ພີ່ນ້ອງ ຈົບຄລິບຊ່ຳນີ້ຊະກ່ອນ.